ນ້ອງມີຊື່ວ່າ ລັດດາພອນ ຄຳສະຫງວນ ເປັນນັກສຶກສາການແພດປີ 1. ມື້ນີ້ນ້ອງຈະມາສາທິດກ່ຽວກັບການສວນຍ່ຽວຍິງເນາະ. ກ່ອນທີ່ເຮົາຈະສວນຍ່ຽວ ແມ່ນເຮົາຈະຕ້ອງໄດ້ສຶກສາປະຫວັດຂອງຄົນເຈັບກ່ອນ. ຄົນເຈັບມີຊື່ວ່າ ແມ່ໄກ່ ວົງຄຳຈັນ ອາຍຸ 40 ປີ ຢູ່ບ້ານທົ່ງ ນະຄອນປາກເຊ ແຂວງຈຳປາສັກ. ເຂົ້າໂຮງໝໍໃນວັນທີ 8 ເດືອນ 7 ປີ 2025. ສາເຫດທີ່ເຂົ້າມາໂຮງໝໍ ຍ້ອນມີອາການຍ່ຽວຍາກ ແລະ ຍ່ຽວບໍ່ອອກ. ເມື່ອເຮົາສຶກສາປະຫວັດຂອງຄົນເຈັບຮຽບຮ້ອຍແລ້ວ ເຮົາກໍຈະມາລ້າງມືຫ້າຂັ້ນຕອນເນາະ. ເມື່ອເຮົາລ້າງມືຄົບຖ້ວນຮຽບຮ້ອຍແລ້ວ ເຮົາກໍຈະມາກຽມອຸປະກອນ ເຊິ່ງເຮົາສັງເກດວ່າອຸປະກອນທີ່ເຮົາກຽມມາຄົບຖ້ວນຮຽບຮ້ອຍແລ້ວ ເຮົາກໍຈະເຂົ້າໄປທັກທາຍສະບາຍດີຄົນເຈັບເລີຍເນາະ. ໂດຍ ສະບາຍດີແມ່ ລູກຊື່ວ່າ ລັດດາພອນ ຄຳສະຫງວນ ເປັນນັກສຶກສາການແພດປີ 1. ແມ່ຊື່ຫຍັງເດ? ໂອ້ ແມ່ຊື່ແມ່ໄກ່ ອາຍຸ 45 ປີເນາະ. ໂດຍ ຢູ່ບ້ານທົ່ງ ນະຄອນປາກເຊ ແຂວງຈຳປາສັກເນາະ. ໂອ້ ເຂົ້າມາໂຮງໝໍວັນທີ 18 ເດືອນ 7 ປີ 2025. ໂດຍ ແມ່ລູກຈະມາຍ່ຽວໃຫ້ແມ່ເດີ ເພາະວ່າແມ່ຍ່ຽວບໍ່ອອກມາຫຼາຍມື້ແລ້ວ ເພື່ອຊ່ວຍໃຫ້ແມ່ຍ່ຽວອອກ ແລ້ວກະເພື່ອສັງເກດນ້ຳຍ່ຽວຂອງແມ່ນຳ ເພື່ອຕິດຕາມອາການຂອງແມ່ເນາະ. ເມື່ອເຮົາບອກຈຸດປະສົງ ແລະ ທັກທາຍສະບາຍດີຄົນເຈັບຮຽບຮ້ອຍແລ້ວ ເຮົາກໍຈະມາກຽມສະພາບແວດລ້ອມ ຄືຈະຕ້ອງປິດປະຕູໃຫ້ສະໜິດ ປິດມ່ານ ແລ້ວກໍເປີດໄຟໃຫ້ສະຫວ່າງ ແລ້ວກໍປິດພັດລົມເນາະ. ແລ້ວເຮົາກໍຈະມາຊ່ວຍແກ້ເສື້ອຜ້າຂອງຄົນເຈັບເນາະ. ໂດຍ ຂໍອະນຸຍາດເດີ ລູກຈະແກ້ສົ້ງໃຫ້ເນາະ. ເມື່ອເຮົາຈັດສະພາບຄົນເຈັບຮຽບຮ້ອຍແລ້ວ ເຮົາກໍຈະມາລ້າງມືດ້ວຍນ້ຳມັງໂກນເນາະ ຫຼືວ່າເຫຼົ້າ 70. ກ່ອນທີ່ເຮົາຈະຖອກຄອມແພັກ ເຮົາຈະຕ້ອງໄດ້ສັງເກດເບິ່ງວັນເດືອນປີເກີດຂອງມັນ ແລ້ວກໍຮອຍຈີກຂາດຂອງມັນເນາະ. ກ່ອນທີ່ເຮົາຈະຖອກຕື່ມ ເຮົາຈະຕ້ອງໄດ້ສັງເກດເບິ່ງມັນເລືອດປີ ເບິ່ງອາຍຸ ແລ້ວກໍຖອກຕື່ມກ່ອນ. ດຽວແຕ່ເຂົາມາຖອກລົງຝາແຊເນາະ. ແລ້ວເຮົາຈະມາຫຍອກນ້ຳເກືອ ຫຼື ນ້ຳສີດອງເຄັມເນາະ. ກ່ອນເຮົາຈະຫຍອກນີ້ ເຮົາຈະໄດ້ສັງເກດເບິ່ງມັນເດືອນປີເບິ່ງອາຍຸ ແລ້ວກະຫຍອກຕື່ມກ່ອນໜຶ່ງຫຍອດ ແລ້ວກະມາຫຍອກຊະນິດເນາະ. ເບຕາດີນກໍເຊັ່ນດຽວກັນເນາະ, ສັງເກດເບິ່ງມັນເດືອນປີໝົດອາຍຸມັນ ແລ້ວກະຫຍອດຕື່ມກ່ອນໜຶ່ງຫຍອດ ແລ້ວຈັ່ງມາຫຍອດຊະນິດ. ເຮົາຈະມາຈີກສະເພາະໃຫ້ເດີເນາະ. ແລ້ວເຮົາຈະມາດູດນ້ຳກັ່ນໄວ້ເລີຍເນາະ. ເພາະທີ່ເຮົາຈະດູດໄວ້ ເຮົາຈະດູດ ເຊິ່ງເຮົາຈະໃຊ້ນ້ຳກັ່ນໃນການລັອກປຸງເປົ້າເນາະ. ແລ້ວເຮົາກໍຈະມາລ້າງມືດ້ວຍນ້ຳອາໂກນອີກເທື່ອໜຶ່ງ. ແລ້ວເຮົາກໍຈະມາໃສ່ຖົງມືເນາະ, ເຊິ່ງວ່າຖົງມືທີ່ເຮົາຊິໃສ່ຈະເປັນຖົງມືຫາເຊື້ອ. ເຮົາຈະມາທົດສອບປຸງເປົ້າເລີຍເນາະ. ເຫັນວ່າມັນປຸງແລ້ວແມ່ນໃຊ້ໄດ້ເນາະ. ແລ້ວເຮົາກໍຈະມາດູດນ້ຳກັ່ນ. ມັນຈະດູດນ້ຳກັ່ນປະມານ 8 ຫາ 10 ມິນລີລິດເລີຍເນາະ. ຕໍ່ໄປເຮົາຈະມາທຳຄວາມສະອາດເນາະ ແລ້ວເຮົາຈຸ່ມນ້ຳເກືອ ນ້ຳສີດອງເຄັມ ແລ້ວກໍເຊັດຮິມໃຫຍ່ໃກ້ໂຕກ່ອນ ເຮົາຈະເຊັດລົງ. ແລ້ວເຮົາກໍຈະມາເຊັດເຂົ້າມຸມເນາະ ກ່ອນອື່ນເລີຍເຮົາຈະຕ້ອງເຊັດເຂົ້າມຸມກ່ອນ ຈັ່ງເຊັດຮິມໃຫຍ່ເນາະ. ແລ້ວເຮົາກໍຈະມາເຊັດຮິມນ້ອຍໃກ້ໂຕກ່ອນ. ແລ້ວເຮົາມາເຊັດຮິມນ້ອຍໃກ້ໂຕເນາະ. ເຮົາຈະເຊັດຕັ້ງແຕ່ປຸ່ມສັງວາດ ຕັ້ງແຕ່ເທິງຈົນຮອດລຸ່ມເລີຍເນາະ. າກໍຈະມາໃສ່ເບຕາດີນເຊັດບໍລິເວນທີ່ເຮົາຈະແຍ່ນັ້ນເນາະ. ເຮົາຈະມາໃສ່ຜ້າແຊທີ່ເຮົາອັນນັ້ນ ເຈວຫຼໍ່ລື່ນເນາະ ເຊັດປະມານ 5 ຫາ 7 ຊັງຕີແມັດ. ເດີ ຂໍອະນຸຍາດເດີ. ກ່ອນທີ່ເຮົາຈະແຍ່ໃຫ້ແມ່ນ ເຮົາຈະຕ້ອງໄດ້ຕໍ່ສາຍກ່ອນເນາະ. ເຮົາຈະໃຊ້ມືຍາບໍລິເວນຮູເນາະ. ເມື່ອເຮົາລັອກປຸ່ມເປົ້າແລ້ວ ເຮົາກໍຈະມາດຶງເບິ່ງເນາະ. ຖ້າເຫັນວ່າມັນຄາ ສະແດງວ່າມັນໃຊ້ໄດ້ຮຽບຮ້ອຍແລ້ວເນາະ. ພໍແລ້ວແຫຼະ ເຮົາກໍຈະມາອະນາໄມອະໄວຍະວະເພດຂອງຄົນເຈັບເນາະ ອີກເທື່ອໜຶ່ງ. ຈະໃສ່ໜັງເຊຣອມເຂັ້ມເຊັດເນາະ ບໍລິເວນຂະໝໍ້ເຊັດລົງມາ. ເຊັດຈົນຮອດຮູທະວານເລີຍເນາະ. ແລ້ວເຮົາຈະມາຕິດສະກອດໄວ້ບໍລິເວນແອບຂາດ້ານໃນເນາະ. ໂດຍ ແລ້ວເດີແມ່. ໂດຍ ຂໍອະນຸຍາດເດີ ແລ້ວເດີ. ໂດຍ ແລ້ວເດີ ມີແຕ່ວ່າເວລາແມ່ເຂົ້າຫ້ອງນ້ຳຫັ້ນ ກ່ອນຈະອອກມານີ້ ຊັບທຳຄວາມສະອາດກ່ອນທຸກຄັ້ງ ແລ້ວກະບໍ່ໃຫ້ແມ່ເຕັງສາຍທໍ່ສົ່ງຍ່ຽວ ຫຼືວ່າບໍ່ໃຫ້ຖອດ ຫຼືວ່າດຶງສາຍທໍ່ສົ່ງຍ່ຽວອອກເອງເນາະ. ໂດຍ. ເຮົາກໍຈະມາລ້າງມືໃຫ້ຄົບຫ້າຂັ້ນຕອນເນາະ. ລ້າງມືເຖິງແລ້ວ ເຮົາກໍຈະມາຖອດແມສ ແລ້ວກະໄປຈົດບັນທຶກປະຫວັດການແຍ່ຍ່ຽວໃຫ້ລຸງຂຶ້ນຕິດຕາມພະຍາບານເລີຍເນາະ. ໂດຍ ມາຮອດຈຸດນີ້ ການສວນຍ່ຽວຂອງນ້ອງກໍເບິດພຽງສ່ຳນີ້. ໂດຍ ຂໍຂອບໃຈ.